ສະບາຍດີທຸກຄົນ, ມື້ນີ້ຍົວໆເນາະ ມາເບິ່ງ ເຮົາໄດ້ກຸ້ງ ແລ້ວກະຫອຍນາງລົມຈາກຮ້ານກຸ້ງແຊ່ນ້ຳປາ ບາຍເອເລນາເນາະ. ຍົວໆ ມາເນາະ, ມື້ນີ້ເຮົາຊິມາລອງກິນ ລອງເບິ່ງ. ທີ່ຈິງກໍເຄີຍກິນມາຫຼາຍເທື່ອແລ້ວເນາະ, ແຕ່ວ່າອັນນີ້ຈະມາລອງກິນ ການຖ່າຍເປັນການຣີວິວໃນໂຕ, ເພາະວ່າທີ່ຈິງກໍກິນຫຼາຍເທື່ອ ແຕ່ກໍຮູ້ສຶກຕິດໃຈເນາະ. ບໍ່ແມ່ນວ່າອວຍ ບໍ່ແມ່ນຫຍັງເນາະ, ແຕ່ວ່າຮູ້ສຶກວ່າແຈ່ວ ແລ້ວກໍຫອມບົ່ວ ຫອມບົ່ວຈຽວເນາະ ເພິ່ນໃຫ້ມາຫຼາຍ, ແລ້ວກໍກຸ້ງກໍຊິໂຕເນັ້ນໆຈັ່ງຊີ້ເລີຍ. ນີ້ ຈັ່ງໃດ ເຫັນຊັດບໍ່? ເອົ້າ ເກືອບເຫ່ຍເນາະ. ແລ້ວກະຫອມຈຽວ ອັນນີ້ຈະເປັນກຸ້ງເນາະ, ສ່ວນຫອຍນາງລົມເຮົາໃສ່ເປັນຖ້ວຍນີ້ເລີຍ. ດຽວເຮົາຊິມາລອງກິນກຸ້ງນຳກັນກ່ອນ, ນ້ຳລາຍແຕກແລ້ວເນາະຕອນນີ້. ເຮົາຊິຕັກແຈ່ວໃສ່ເນັ້ນໆ. ນີ້ ເອົາຈັ່ງໃດ ແຊບບໍ່? ກຸບໆເລີຍ ແຊບ. ແຕ່ວ່າຄຳເມື່ອກີ້ເຮົາບໍ່ໄດ້ໃສ່ຜັກ, ທີ່ຈິງເພິ່ນໃຫ້ຜັກເນາະ ຢູ່ທາງລຸ່ມ. ອັນນີ້ກໍຮູ້ສຶກວ່າຫາກໍເຄີຍໄດ້ກິນເນາະ. ເປັນຮ້ານເພິ່ນຊິວ່າໃສ່ຜັກກາດ ຄະນ້ານີ້ໃສ່. ປົກກະຕິເຮົາກິນຢູ່ຕາມຮ້ານທົ່ວໄປກໍຊິແບບວ່າໃສ່ກະທຽມ ໃສ່ໝາກມະລະປະມານນີ້. ອັນນີ້ແບບວ່າເພິ່ນໃສ່ຜັກກາດນາເນາະ. ດຽວເຮົາມາຊິລອງກິນກັບຜັກກາດນາເບິ່ງເດີ. ນີ້ເນາະ ເຮົາມີຜັກຂຶ້ນມາລະ. ມັກຫອມຈຽວນີ້ແຫຼະ, ຫອມຈຽວເພິ່ນໃຫ້ເຮົານີ້. ເອົາເລີຍເດີ. ບໍ່ຕັດແຕ່ ຕັກຈຽວ ຫອມບົ່ວຈຽວ. ແຈ່ວເຂັ້ມຂຸ້ນແຮງ. ໂອ້ຍ ດຽວຕໍ່ໄປຊິມາລອງຫອຍນາງລົມ. ຊິເປັນແນວໃດ? ມາຫອຍນາງລົມນຳບັດນີ້. ຢູ່ໆເລີຍ. ດຽວເຮົາຊອກຜັກກ່ອນ. ຜັກເຮົາຈະເອົາໄວ້ຢູ່ລຸ່ມ ກະຕັກລຳບາກຂຶ້ນໜ້ອຍໜຶ່ງເນາະ. ຢູ່ໆ ຢູ່ໆ ຫອຍນາງລົມ ຢູ່ໆ ໜຶ່ງ ສອງ ສາມ. ພໍໃຈ ຕັກຈຶ້ມໆ. ແຊບຫຼາຍ ສົດໆ ບໍ່ໄດ້ອວຍເດີ ຕ້ອງລອງ. ໄດ້ຮູ້ຊະວ່າມື້ນີ້ເປັນມື້ສຸດທ້າຍແລ້ວເນາະ ຢູ່ງານອະໂຣຍຢູ່ໄອເຕັກ ເພິ່ນເລີ່ມຕັ້ງແຕ່ວັນທີ 6 ຫາ 15 ເນາະ. ຂໍຫຼາຍ ຜັກຕິດແຂ້ວເລີຍ ຜັກຕິດແຂ້ວ. ນະ ອີກຄຳໜຶ່ງຊະ ຄຳໜຶ່ງ. ເອົາລະເດີ ເອົາລະເດີ. ດຽວຊ້ຳທ້າຍໃຫ້ຄລິບນີ້ ກຸ້ງ ກຸ້ງໂຕໜຶ່ງ ຫຼືວ່າເຮົາຊິເອົາກຸ້ງກັບຫອຍນຳກັນ. ເອົາມາ ດຽວເຮົາຊິລອງເອົາກຸ້ງກັບຫອຍມິກໃສ່ກັນ. ເປັນຈັ່ງໃດລະເນາະຄວາມຮັກ? ດຶງໃຫ້ອີກ. ຢູ່ວ່າ ຢູ່ວ່າ ເອົາເລີຍເດີ ຊ້ຳໂຕນີ້ເດີ. ແລ້ວພົບກັນຄລິບຕໍ່ໄປ. ລາໄປກ່ອນ ຂໍໄປກິນກ່ອນຕອນນີ້. ແຊບຫຼາຍ ກຸ້ງໃສ່ນ້ຳປາ ບາຍເອເລນາ ມີທັງກຸ້ງທັງຫອຍ ທັງແຊລມອນ ທີ່ຈິງເນາະ. ແຕ່ວ່າມື້ນີ້ເຮົາສັ່ງມາກິນມີແຕ່ກຸ້ງ ແລ້ວກໍຫອຍນາງລົມ ກຸ້ງໜຶບໆໆຢູ່ໃນປາກຢູ່. ຊີ້ນຖືວ່າແຊບຫຼາຍ ຫວານ ແລ້ວກໍໂຕໃຫຍ່ດີ. ເອົາ ລາໄປກ່ອນຄລິບນີ້ ເຈີກັນໃໝ່ຄລິບຕໍ່ໄປ. ສະບາຍດີ.